ມາຮອດບ້ານວັງມ້າແລ້ວເນາະ ຫຼັງຈາກທີ່ໄດ້ມອບເຄື່ອງໃຫ້ກັບໂຮງຮຽນສີ່ໂຮງຮຽນ ຄະນະເພິ່ນກໍໄດ້ມາຮອດທີ່ບ້ານວັງມ້າ. ຕອນນັ້ນກໍຊິເປັນຂອບເຂດເນາະ ຍ້ອນມີນ້ຳຕົກ ມີຕັນນ້ຳ ແລ້ວກໍຊິເປັນຮູ ເພາະວ່າແຕ່ລະບ່ອນມັນກໍຊິມີຫ້ວຍນ້ຳມາເນາະ. ຄະນະນຳທາງທ່ານເຈົ້າເມືອງ ຄະນະຈາກສູນກາງຫຼາຍທ່ານເນາະ ກໍມາ ມື້ນີ້ໄດ້ມາຢ້ຽມຢາມໂຄງການທີ່ບ້ານວັງມ້າ. ທ່ານຮອງລັດຖະມົນຕີກະຊວງແຜນການ ເຈົ້າເມືອງເພິ່ນກໍໄດ້ໂອ້ລົມເນາະ. ອັນນີ້ແມ່ນນ້ຳຢູ່ພຸ້ນເນາະ ຝົນກຳລັງຊິມາ ແລະອີກເກາະໜຶ່ງຢູ່ພຸ້ນເນາະ ອີກພູໜຶ່ງ ບ່ອນພັກ ອັນນັ້ນກໍຊິມີປາ. ມາຮອດລະ.